ມາ ສະບາຍດີເນາະ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ ສະບາຍດີອ້າຍນ້ອງຜູ້ທີ່ມີໃຈມັກຮັກກ່ຽວກັບ PCP ນະ. ອ້າວ ດົນເຕີບລະເນາະ ບໍ່ໄດ້ເຮັດຄລິບອັນຣີວິວເທສກ່ອນສົ່ງງານລູກຄ້າເນາະ. ອັນນີ້ເປັນຂອງລູກຄ້າຢູ່ທາງຫົວພັນເນາະ ເພິ່ນສັ່ງສອງກະບອກ ແຕ່ວ່າເຮົາຊິເຮັດຄລິບໃຫ້ເພິ່ນແຕ່ພຽງກະບອກດຽວເນາະ ເພາະວ່າເພື່ອບໍ່ໃຫ້ມັນຍາວເນາະ. ແຕ່ວ່າເລື່ອງເທສນີ້ເທສເບິດທຸກບອກເນາະ ມື້ນີ້ເທສໃຫ້ລູກຄ້າສາມບອກ. ອັນນີ້ຂອງລູກຄ້າຢູ່ທາງຫຼວງພະບາງເນາະ ແລ້ວກໍຂອງທາງຫົວພັນສອງບອກເນາະ. ເວົ້າຂັດໆຂ້ອງໆໜ້ອຍໜຶ່ງເດີອ້າຍນ້ອງເດີ ເພາະວ່າເປັນຫວັດເດ້ເນາະ ຂໍໂທດຂໍອະໄພອ້າຍນ້ອງເບິດທຸກຄົນເນາະ. ດຽວເຮົາເທສໃນໄລຍະເນາະ ຢູ່ນອກແດດພຸ້ນແຫຼະເນາະ ແລ້ວໄປ ເຮົາແທກຢູ່ໄດ້ປະມານ 36 ແມັດ 37 ແມັດເນາະ. ດຽວເຮົາຊິໄປໃຫ້ເບິ່ງເປົ້າເນາະ. ໂຕນີ້ອ້າຍເພິ່ນສັ່ງເປັນແທັກຕິຄໍທຳມະດາເດີ ໂຕນີ້ເດີ ແທັກຕິຄໍປີ 2025 ເປັນກ້ອງດິດຄໍຣີເນາະ ໂຕນີ້ເນາະ ກ້ອງລະເປັນກ້ອງດິດຄໍຣີເນາະ. ລຳລະເຮົາເອົາລຳ XM8 ໃຫ້ເດີ ເກັບສຽງເກັບເຕັກ ຖັງອາລູກົ້ນຕັດເນາະ. ຜູ້ໃດເອົາຖັງອາລູກົ້ນມົນແມ່ນໄດ້ຕື່ມອີກ 200,000 ເດີ. ແຕ່ວ່າຫາກຖັງອາລູກົ້ນມົນ ຕອນນີ້ຮ້ານເຮົາຍັງເບິດຢູ່ເນາະ ຍັງເບິດຢູ່ນະ. ວາວລະເປັນວາວກາລິເກດນະ ວາວຊິກເກັດເນາະ ນີ້ເນາະ ໂຕນີ້ງາມ. ສ່ວນໂຕນີ້ເປັນຂອງລູກຄ້າຢູ່ທາງຫຼວງພະບາງເດີ ອ້າຍເພິ່ນສັ່ງໄປແລ້ວ ມາໃຫ້ແກະເນາະ ມີງານໃຫ້ແກະນະ. ເອົານະ ແຈ້ງອ້າຍນ້ອງເລີຍເນາະ ອ້າຍນ້ອງຄົນໃດສົນໃຈ ນອກຈາກລຸ້ນນີ້ແລ້ວເນາະ ຮ້ານເຮົາກໍຍັງມີຄົບເບິດທຸກລຸ້ນເນາະ ຍົກເວັ້ນ K2 ເດີ K2 ແມ່ນເບິດເນາະ ຍັງບໍ່ມີທ່າທີວ່າຊິເຂົ້າປານນີ້ເນາະ. ນອກຈາກນັ້ນມີເບິດເນາະ MC Tactical Factor Top A Dragon 09 M3 ເນາະ ມີຄົບເນາະ. ນີ້ເນາະ ອ້າຍນ້ອງຄົນໃດສົນໃຈທັກມາເນາະ ແຈ້ງອ້າຍນ້ອງຜູ້ທີ່ເຂົ້າມາເບິ່ງໃໝ່ເດີ ເພື່ອບໍ່ຮູ້ກົດການຊື້ຂາຍຂອງຮ້ານເຮົາແມ່ນໂອນ 100% ເດີນ້ອງເດີ ໂອນຮ້ອຍ ບໍ່ມີການມັດຈຳ ບໍ່ມີການຈ່າຍກ່ອນເຄິ່ງໜຶ່ງເນາະ. ບໍ່ວ່າຊິເປັນຊື້ຫຍັງກໍຢ່າເນາະ ນັບຕັ້ງແຕ່ນັອດຕົວດຽວ ເຮົາກໍບໍ່ໃຫ້ເກັບປາຍທາງເນາະ ຮ້ານເຮົາບໍ່ມີເກັບປາຍທາງເນາະ ເພາະວ່າເກັບປາຍທາງມັນຫຍຸ້ງຍາກຫຼາຍຢ່າງເນາະ. ນີ້ເນາະ ສອງກະບອກ ອີກກະບອກໜຶ່ງກຳລັງນຳມາເນາະ ເປັນແທັກຕິຄໍຄືກັນນີ້ແຫຼະ ຂອງອ້າຍເພິ່ນສອງບອກ ແລ້ວດຽວຊິເທສໃຫ້ເນາະ ເພາະວ່າເວລາມັນໜ້ອຍເນາະ ເພາະວ່າໄດ້ເອົາແລ່ນອອກມາເທສປະມານໄລຍະທາງກໍ 30 ກິໂລ 40 ກິໂລ ຈັ່ງຄ່ອຍຮອດເຂດນອກເນາະ. ນີ້ເອົາມາເທສໃຫ້ລູກຄ້າເລີຍໂຕນີ້ເນາະ. ສ່ວນອ້າຍນ້ອງຄົນໃດສົນໃຈອາໄຫຼ່ອີ່ຫຍັງຕ່າງໆເນາະ ນອກຈາກຂາຍແຍກ ນອກຈາກຂາຍເປັນບອກແລ້ວເນາະ ຮ້ານເຮົາຍັງຂາຍແຍກ ບໍ່ວ່າຊິເປັນອາໄຫຼ່ ເປັນຊຸດເຟຣມ ເປັນລຳ ເປັນກ້ອງ ເປັນເກັບສຽງ ວາວ ຖັງອີ່ຫຍັງ ເຮົາຂາຍແຍກເບິດເດີ. ແລ້ວກໍທີ່ສຳຄັນເນາະ ຮ້ານເຮົາແມ່ນ ໂອ້ ຢາກມືດໆໜ້ອຍໜຶ່ງເນາະ ອ້າຍນ້ອງ ມັນຍ້ອນແສງເວີຍ. ຢ່າມັນເນາະ ອ້າຍນ້ອງກໍເຫັນເບິ່ງພາບລວມນັ້ນແຫຼະເນາະ. ແລ້ວກໍອີກອັນໜຶ່ງເນາະ ຮ້ານເຮົາແມ່ນມີລູກປືນເດີ ມາຈຳໜ່າຍໃຫ້ອ້າຍນ້ອງແບບບໍ່ຂາດແລ້ວເດີ. ກັບໜຶ່ງລະແມ່ນ 110,000 ເດີອ້າຍນ້ອງເດີ 110,000 ເນາະ. ເຮົາຂາຍໃຫ້ອ້າຍນ້ອງ ປັນໃຫ້ອ້າຍນ້ອງໄປໃຊ້ ສ່ວນຫຼາຍກໍແມ່ນລູກຄ້າເຮົາແຫຼະເນາະ ເປັນທີ່ສັ່ງໄປໃຊ້ກໍໄດ້ເດີ. ອ້າຍນ້ອງຄົນໃດສົນໃຈກໍຕິດຕໍ່ມາທາງເບີເນາະ. ລູກປືນກໍບໍ່ມີເກັບປາຍທາງເດີນ້ອງເດີ ແຈ້ງເລີຍ ບໍ່ມີເກັບປາຍທາງຫຍັງຈັກອັນເລີຍເນາະ ມີແຕ່ໂອນຝາກຢ່າງດຽວ. ອ້າຍນ້ອງຄົນໃດສົນໃຈ ແມ່ນຕິດຕໍ່ມາທາງເບີວັອດແອັບຄືເກົ່າເນາະ 95611869 ເດ້. ໂຕນີ້ເປັນແຟັກເຕີຂອງອ້າຍເພິ່ນຢູ່ທາງຫຼວງພະບາງ ແຕ່ວ່າເພິ່ນບອກປ່ຽນເອົາກ້ອງ BD ເພິ່ນ ດຽວເຮົາຊິປ່ຽນກ້ອງ BD ໃຫ້ເພິ່ນເດີ ເພາະວ່າເຄື່ອງໄດ້ເອົາແລ່ນອອກມາແລ້ວເນາະ ເພິ່ນຈັ່ງຄ່ອຍແຊັດມາບອກວ່າ ເອົາ ປ່ຽນເອົາກ້ອງ BD ອ້າຍເດີ ເພິ່ນວ່າເນາະ. ເຮົາກໍແຈ້ງລາຍລະອຽດໃຫ້ເພິ່ນ ເພິ່ນກໍວ່າ ໂອເຄ ບໍ່ເປັນຫຍັງ ມີແຕ່ເທສກຸ່ມໃຫ້ເນາະ ແລ້ວກໍເອົາກ້ອງມາໃຫ້ເລີຍ ດຽວເພິ່ນຊິໄປປັບເອົາເນາະ ບໍ່ມີບັນຫາຫຍັງ ຂໍພຽງແຕ່ໃຫ້ກຸ່ມໄດ້ເນາະ ກ້ອງມີໜ້າທີ່ບິດໄປຫາຈຸດທີ່ລູກປືນຕົກຊື່ໆເນາະ. ດຽວເຮົາຊິພາໄປເບິ່ງກຸ່ມໃນໄລຍະ 35 ແມັດເນາະ ທັງສອງກະບອກເລີຍເນາະ. ເຮົາຊິໄປເບິ່ງຂອງແຟັກເຕີກ່ອນເນາະ ຂອງແຟັກເຕີບອກນີ້ເນາະ ເນາະ ແຟັກເຕີຄ່າວໆເດີນ້ອງເດີ ເຮົາເທສຄ່າວໆໃຫ້ເນາະ ເປັນແນວທາງໃຫ້ອ້າຍນ້ອງນະ. ອ້າຍນ້ອງຄົນໃດສົນໃຈຕິດຕໍ່ມາຄືເກົ່າເນາະ. ຂອບໃຈອ້າຍນ້ອງຜູ້ທີ່ຊັບພອດເນາະ ຄົບຮອບ 1 ປີເຕັມເນາະ. ສະບາຍດີອ້າຍນ້ອງປີໃໝ່ເບິດທຸກຄົນເນາະ. ນ້ອງສຸຂະພາບແຂງແຮງເດີ ຄອບຄົວມີຄວາມຜາສຸກເນາະ. ນີ້ເນາະ ກຸ່ມເນາະ ແມ່ນຕາມນີ້ເລີຍເນາະ ເດ້ເນາະ ຫົວປະມື. ກຸ່ມມີແຕ່ທ່ອນນີ້ເດີອ້າຍນ້ອງເດີ ນີ້ນ້ອຍໆນີ້ ອັນນີ້ເປັນເປືອກໄມ້ມັນແຕກອອກຊື່ໆເດີ ອັນນີ້ເປືອກໄມ້ແຕກອອກຊື່ໆ ກຸ່ມມີແຕ່ນີ້ ທໍ່ດີຊີນີ້ແຫຼະເດີ ເດ້ ເຫັນບໍ່ ນີ້ເນາະ ໄປ ໄປເບິ່ງທາງທີ່ຄໍເລີຍນະ ທາງທີ່ຄໍ ທາງທີ່ຄໍ ນີ້ເນາະ ທາງທີ່ຄໍເນາະ ນີ້ເລີຍ ທາງທີ່ຄໍກໍໄດ້ເດ້ເນາະ ກຸ່ມສ່ຳນີ້ເລີຍ ກຸ່ມງາມໆ ຍິງນົກນ້ອຍ ນົກໄລຍະ 30-40 ແມັດ ຍິງນົກຈອກ ຍິງນົກຫອນ ກິນໝາກໄມ້ນີ້ໄດ້ສະບາຍເນາະ ຖືວ່າສ່ຳນີ້ເລີຍ ສ່ຳຫົວໂປ້ມືເຮົາເລີຍເນາະ ນີ້ເນາະ ເດ້ ເຮົາໄລຍະຍິງເຮົາກໍຍ້ອນຈັງຮົ່ມໄປເນາະ ເພາະວ່າຕອນຕັ້ງກ້ອງ ຕອນຍິງຫັ້ນ ມັນບໍ່ແດດຮ້ອນ ແລ້ວບັດນີ້ເຮົາໄດ້ຫຍັບເຂົ້າມາປະມານ 5 ແມັດເນາະ ໄລຍະກໍຊິປະມານ 37 ແມັດນີ້ແຫຼະເນາະ 37 ແມັດ ເພາະວ່າເຂດນີ້ເຮົາເທສໃຫ້ລູກຄ້າປະຈຳເດີ ຈົນລຶ້ງເລີຍເນາະ ນະ ຝາກອ້າຍນ້ອງກົດຕິດຕາມຊ່ອງຢູທູບເດີ ຕິດຕາມໄປ ດຽວເຮົາມື້ໃດວ່າງໆເນາະ ເຮົາຊິມາແຈກລຳຍ້ອນຫຼັງປີໃໝ່ໃຫ້ອ້າຍນ້ອງເນາະ ດຽວເຮົາຊິຄິດເກມຫຼິ້ນທາຍອັນໃດອັນໜຶ່ງໃຫ້ອ້າຍນ້ອງທາຍ ແລ້ວຊິມາແຈກລຳເດີອ້າຍນ້ອງເດີ ແຈກລຳໃຫ້ອ້າຍນ້ອງເນາະ ຜູ້ທີ່ກົດຕິດຕາມຊ່ອງເຮົາມາດົນ ບາງຄົນກໍແຊັດມາ ໂອ້ ຕິດຕາມເຮົາ ຊ່ອງອ້າຍມາເປັນປີສອງປີລະເນາະ ຂອບໃຈທີ່ເພິ່ນຕິດຕາມ ແລ້ວກະເຮົາຊິມາແຖມລຳ ລຳໜຶ່ງເນາະ ແລ້ວກະລູກປືນຫ້າກັບເນາະ ມີສອງລາງວັນເທົ່ານັ້ນ ລາງວັນທີໜຶ່ງນະແມ່ນໄດ້ລຳ ລາງວັນທີສອງນະແມ່ນໄດ້ລູກປືນຫ້າກັບເດີອ້າຍນ້ອງເດີ ອ້າຍນ້ອງຄົນໃດທີ່ຍັງບໍ່ທັນໄດ້ກົດຕິດຕາມ ກົດຕິດຕາມເນາະ ເພາະວ່າເຮົາຊິເບິ່ງຊ່ວງໃດວຽກວ່າງໆ ແລ້ວເຮົາຊິມາເຮັດຄລິບທັນທີໃຫ້ອ້າຍນ້ອງໄດ້ລຸ້ນນຳກັນເລີຍເນາະ ຂໍຂອບໃຈເດີອ້າຍນ້ອງ ຄົນໃດສົນໃຈກໍຕິດຕໍ່ມາທາງເບີເກົ່າ ເບີວັອດແອັບເຮົາຄືເກົ່າແຫຼະເນາະ 95611869 ດຽວເຮົາຊິຝາກໄວ້ໃນຫົວຂໍ້ເນາະ ໃນຫົວຂໍ້ ແລ້ວສ່ວນອ້າຍນ້ອງຄົນໃດທີ່ສັ່ງເຄື່ອງເນາະ ບໍ່ວ່າຊິເປັນຫຼັງປີໃໝ່ ຫຼືວ່າກ່ອນປີໃໝ່ເນາະ ທີ່ມັນຍັງຄ້າງໆຢູ່ຫັ້ນເນາະ ໃຫ້ທັກມາເນາະ ວ່າຍັງແດ່ ຍັງແດ່ ຍັງແດ່ ເພາະວ່າມີສາມບິນ ສີ່ບິນນີ້ແຫຼະເນາະ ເຮົາສົ່ງໄປແລ້ວ ເຄື່ອງເຮົາ ລູກຄ້າແຈ້ງມາວ່າຍັງບໍ່ທັນຄົບ ທັນຄົບນະ ພໍດີຖືກປີໃໝ່ແລ້ວ ຂົນສົ່ງເຂົາເຈົ້າກໍພັກໄປເລີຍເນາະ ຂົນສົ່ງບາງເຂດ ຄືຂົນສົ່ງມີໄຊເຂດບ້ານນີ້ກໍພັກຈົນຮອດວັນທີ 6 ເປັນທິດ ທິດປາຍເນາະ ເຮົາກໍເລີຍບໍ່ສາມາດສົ່ງເຄື່ອງອາໄຫຼ່ເລັກໆນ້ອຍໆໃຫ້ລູກຄ້າໄດ້ ຜູ້ໃດທີ່ຍັງຂາດອັນໃດທີ່ເຮົາຝາກໄປໃຫ້ບໍ່ຄົບ ມັນໃຫ້ທັກມາເດີອ້າຍນ້ອງເດີ ດຽວເຮົາຈະກຽມເກັບເຄື່ອງຈັດສົ່ງລຳລຽງໃຫ້ເດີອ້າຍນ້ອງເດີ ຂໍຂອບໃຈ.